ເດ້ພີ່ນ້ອງ ຕອນນີ້ລີກໍຊິກຳລັງຊິໄປຕັກນ້ຳເດີ ເພາະວ່າມາຕອນສວຍໂພດ ເຂົາເຈົ້າໄປວຽກເບິດ ແລ້ວກໍລີຢູ່ເຮືອນລາ ບໍ່ມີວຽກເພາະໃດ ເພາະວ່າບໍ່ທັນໄປຊອກຂອງກິນຫັ້ນນະ. ນີ້ລີກໍຊິໄປຕັກນ້ຳ ນ້ຳກໍຄືເຮົາຊິໃສ່ເປັນກະຕຸກແບບນີ້ເດີ ຢູ່ພູຢູ່ດອຍຈັ່ງຊີ້ນະ ໃສ່ເປັນກະຕຸກນ້ອຍໆຈັ່ງຊີ້ ເພາະວ່າກະຕຸກໃຫຍ່ໂພດເຮົາກະແບກບໍ່ໄຫວ ເພາະວ່າມັນມົນມັນຍາກ ຕ້ອງໃສ່ກະຕຸກແບບນີ້. ກໍຄືນ້ຳຫັ້ນນະ ຕ້ອງໄດ້ໄປຕັກທຸກມື້ ບາງມື້ຖ້າວ່າຢູ່ລ້າກໍເປັນສອງສາມຖ້ຽວໄປຫັ້ນນະ ແລ້ວກໍບ່ອນໄປຕັກນະໄກ ໄກສຸດເຈົ້າ ຍ່າງໄປນີ້ຢ່າງໜ້ອຍກໍ 4-5 ນາທີ ແຕ່ວ່າຕອນຂຶ້ນມານີ້ບໍ່ໃຫ້ວ່າເລີຍ ພູເປັນຈັ່ງຊີ້ ເປັນແນວນີ້ເລີຍ. ແຕ່ລະບ່ອນມີບ່ອນຕັກສອງສາມບ່ອນ ແຕ່ວ່າກໍຄືແຫຼະ ມັນເປັນພູ ເພາະວ່າເຂົາເຈົ້າຕັ້ງເຮືອນມັນເປັນແບບຢູ່ເທິງຫັ້ນນະ ແລ້ວນ້ຳມັນຢູ່ລຸ່ມ ກໍຄືໄກແຮງເດ້. ກ່ອນຊິໄປຕັກ ເຮົາກໍໄດ້ໄປຖອກນ້ຳກ່ອນ ຊິຖອກນ້ຳເອົາໄວ້ແບບນີ້ ນ້ຳສະອາດກໍຄືຊິເອົາໄວ້ແຍກຈັ່ງຊີ້ ແລ້ວກໍນ້ຳທີ່ວ່າເຮົາເອົາລ້າງຖ້ວຍລ້າງຫຍັງຫັ້ນນະ ບາງມື້ທີ່ວ່າຝົນຕົກກະສະບາຍໜ້ອຍໜຶ່ງ ເພາະວ່າມັນມີນ້ຳແລ້ວ ກະໃສ່ລ້າງຖ້ວຍລ້າງຫຍັງ ຖ້າວ່າຊ່ວງທີ່ວ່າແລ້ງໆ ຝົນບໍ່ຕົກຫັ້ນ ຊ່ວງນັ້ນແຮງຍາກ ໄດ້ຕັກນ້ຳຕະຫຼອດເລີຍຊ່ວງນັ້ນນະ ໄປໄຮ່ມາແບບຄ່ຳສ່ຳໃດກໍຄືຕ້ອງລົງໄປອາບນ້ຳຢູ່ຫ້ວຍທຸກມື້. ຕອກຈັ່ງຊີ້ ລີຊິແບກໄປມື້ນີ້ປະມານສີ່ຫ້າຕຸກນີ້ແຫຼະ ເຕັມແບບນີ້ເລີຍ ນີ້ ເຕັມລະ ຕອກໄປແບບນີ້ ເອົາພໍທີ່ວ່າເຮົາຊິແບກໄວ້ ດົນ ກໍຄືຢູ່ບ້ານຍັງເຫຼືອແຕ່ພໍ່ເຖົ້າແມ່ເຖົ້າ ເພິ່ນຊິໄປຕັກກະຍາກ ມີແຕ່ນ້າສາວ ນ້າສາວໄປຕັກ ໄປໄຮ່ມາແລ້ວກໍໄປຕັກ ໄປຕັກແລ້ວກໍອາບນ້ຳພ້ອມ ກໍຄືອາບນ້ຳແລ້ວ ແລ້ວກໍຍ່າງກັບເຮືອນ ຮ້ອນພໍດີ. ໂອ້ ໄປ ໂອ້ຍເນາະ ມື້ນີ້ຊອກເດັກນ້ອຍນະ ຈົນເບິດບ້ານຊອກຊິຊວນມາຕັກນ້ຳນຳ ແຕ່ວ່າບໍ່ມີໃຜຢູ່ເລີຍ ເຂົາເຈົ້າໄປຊ່ວຍພໍ່ແມ່ຮູ້ ມີແຕ່ເດັກນ້ອຍທີ່ວ່າ 2-3 ປີ ເຂົາເຈົ້າມານຳຍັງບໍ່ເປັນຫັ້ນນະ ໃຫ້ເຂົາເຈົ້າຫຼິ້ນຢູ່ເຮືອນ. ລີມາຜູ້ດຽວ ຈັກຊິມີຄົນອາບນ້ຳຢູ່ພຸ້ນກໍບໍ່ຮູ້ຄືກັນ ຊິລອງໄປເບິ່ງເບິ່ງ. ນີ້ ຢູ່ນີ້ໝໍ້ນ້ຳແລ້ວ ຢູ່ລຸ່ມແມ່ນ້ຳເລີຍເດ້ ເຂົາເຈົ້າຊິປະຕຸກຈັ່ງຊີ້ ແລ້ວກໍປະຖົງໄວ້ແບບນັ້ນເລີຍ ເພາະວ່າຕອນແລງມາເຂົາເຈົ້າໄປໄຮ່ຫັ້ນນະ ກະພໍດີເປັນທາງທີ່ວ່າເຂົາເຈົ້າໄຮ່ເຂົາເຈົ້າຢູ່ຫັ້ນນະ ເຂົາເຈົ້າກໍເອົາຖົງປະຈັ່ງຊີ້ ຮອດຍາມແລງມາໄປໄຮ່ມາ ແລ້ວກໍຄືເອົານ້ຳຈັ່ງຊີ້ໄປຕັກ ແລ້ວກໍອາບ ແລ້ວກໍເປຂຶ້ນເຮືອນ. ນີ້ ພໍດີມາເຫັນເຂົາເຈົ້າອາບນ້ຳ ຜູ້ສາວອາບນ້ຳ ຈັກຄົນ ເດິກບ້ານໄປເບິ່ງນີ້ສຸກ ເດ້ ເພິ່ນກໍມາຜູ້ດຽວ ຜູ້ທີສອງຄົນນຳລີ. ຖ້າວ່າຄົນທີ່ວ່າບໍ່ເຄີຍມາຫັ້ນນະ ອາດຊິຢ້ານ ເພາະວ່າທາງເທິງມັນຊິເປັນປາສາດ ແຕ່ວ່າຄົນຢູ່ບ້ານນີ້ເຂົາເຈົ້າກໍຊິວໆມາຕະຫຼອດຫັ້ນນະ. ນີ້ ນ້ຳກໍຄືຊິເປັນນ້ຳແບບນີ້ເລີຍ ນ້ຳຊິມີສອງນ້ຳເດ້ພີ່ນ້ອງ ນ້ຳຢູ່ນີ້ກໍຄືນ້ຳອາບ ແລະນ້ຳຢູ່ພຸ້ນນີ້ຊິເປັນນ້ຳທີ່ວ່າເຮົາຕັກກິນ. ອັນນັ້ນ ເພາະວ່ານ້ຳໂຕນັ້ນຫັ້ນນະ ມັນຊິອອກແບບໝໍ້ກັນຫັ້ນນະ ອອກບ່ອນຮູ ແລ້ວກະພໍດີເຂົາເຈົ້າຕັກເລີຍ ແລ້ວນ້ຳໂຕນີ້ມັນຊິໄຫຼແບບຈາກທາງໄກໆຫັ້ນນະ ມັນອາດຊິເປື້ອນກັນແດ່ ເຂົາເຈົ້າເລີຍໃສ່ເປັນນ້ຳອາບ. ບໍ່ຢ້ານຜູ້ບ່າວລັກລະ ມາຜູ້ດຽວ. ລີຊິໃຫ້ເພິ່ນຊັກເຄື່ອງກ່ອນ ລີຊິໄປຕັກນ້ຳ ຕັກນ້ຳກິນ. ໄປກັນເລີຍ. ມາຕອນສວຍຈັ່ງຊີ້ນະ ຊິສະບາຍກັນແດ່ ເພາະວ່າບໍ່ມີຄົນຫຼາຍ. ຖ້າວ່າມາຕອນແລງໜ້ອຍໜຶ່ງ ເຂົາເຈົ້າເມືອໄຮ່ຫັ້ນນະ ໂອ້ ໄດ້ຕໍ່ຄິວກັນນະ ບໍ່ຮູ້ເລື່ອງເລີຍ. ມາຮອດນ້ຳແລ້ວກະເຮົາຊິໄດ້ເອົາຜ້າໂຕນີ້ ທີ່ວ່າເປັນຜ້າທີ່ເຂົາເຈົ້າເຮັດເອົາໄວ້ຫັ້ນນະ ເຮົາຕ້ອງໄດ້ຕົ້ງນ້ຳຈັ່ງຊີ້ ເພາະວ່າເຮົາເປັນນ້ຳກິນຫັ້ນນະ. ກະແມ່ນຢູ່ວ່າມັນສະອາດ ມັນເປັນແບບທຳມະຊາດ ແຕ່ວ່າມັນມີແບບອັນຂີ້ຊາຍຫັ້ນນະ ມັນຊິເຮັດໃຫ້ເປັນນິ້ວໄດ້ ເຈົ້າກະເລີຍເຮັດແບບນີ້ເອົາ. ຢູ່ນຳແດ່. ໂຄດເຢັນ ສົດຊື່ນມາກ.